ມື້ນີ້ວັນເສົາ ວັນທີ 11 ເດືອນ 11 ແຮມ 4 ຄ່ຳ ປີມະເສັງ. ສາທຸເດີ ຜູ້ຂ້າມາສ້າງນ້ຳທຳບຸນ ສ້າງບຸນສ້າງກຸສົນວັນນີ້ ຂໍໃຫ້ສິ່ງສັກສິດຈົ່ງຈົດຈຳບຸນກຸສົນທີ່ຜູ້ຂ້າສ້າງໃນມື້ນີ້ວັນນີ້ເດີ. ສາທຸເດີ ຜູ້ຂ້າສ້າງນ້ຳທຳບຸນວັນນີ້ ຂໍໃຫ້ຮອດໃຫ້ເຖິງເຈົ້າກຳນາຍເວນຜູ້ຂ້າ ສິ່ງສັກສິດທັງຫຼາຍ. ຖ້າວ່າຜູ້ຂ້າໄດ້ເຄີຍສ້າງກຳສ້າງເວນໃນອະດີດຕະຊາດ ຫຼື ຊາດປັດຈຸບັນນີ້ ກໍຂໍຈົ່ງໃຫ້ອະໂຫສິກຳໃຫ້ແກ່ຕົວຜູ້ຂ້າ, ອະໂຫສິກຳໃຫ້ແກ່ລູກຜູ້ຂ້າ, ອະໂຫສິກຳໃຫ້ແກ່ຄົນທີ່ຜູ້ຂ້າຮັກເດີ. ສາທຸເດີ. ຜູ້ຂ້າສ້າງນ້ຳທຳບຸນວັນນີ້ ຂໍໃຫ້ເປັນຜົນບຸນຜົນທານຜູ້ຂ້າ, ຂໍໃຫ້ຄອບຄົວຜູ້ຂ້າ ແລະ ຄົນທີ່ຜູ້ຂ້າຮັກ ແລະ ຄົນທີ່ໄດ້ເຫັນພາບນີ້ ໄດ້ຮັບບຸນກຸສົນນຳກັນເດີ. ສາທຸເດີ. ຜູ້ຂ້າຢາດນ້ຳ ຂໍໃຫ້ຫຼັ່ງລົງດິນ ຂໍໃຫ້ອົມພົມອິນແມ່ທໍລະນີເປັນເຈົ້າ, ຂໍໃຫ້ທ້າວເວດສຸວັນໂນຈົ່ງເປັນສັກຂີພະຍານ, ຈົ່ງນຳໄປບອກດວງວິນຍານທຸກດວງ, ຖ້າວ່າດວງວິນຍານຢູ່ພົບໃດພູມໃດ ກໍຂໍໃຫ້ໄດ້ຮັບອານິສົງຜົນບຸນທີ່ຕົວຜູ້ຂ້າສົ່ງໄປໃຫ້ເດີ. ຂໍໃຫ້ຮອດໃຫ້ເຖິງເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ເຈົ້າເຮືອນເຈົ້າຊານຜູ້ຂ້າ, ອີ່ພໍ່ອີ່ແມ່ ປູ່ຍ່າຕາຍາຍ ຍາຕິກາວົງສາທັງຫຼາຍ ບຸດຕີປຸດຕາ ສາມີພັນລະຍາ ເພື່ອນມິດສະຫາຍ ຜູ້ມີພະຄຸນຂອງຜູ້ຂ້າ ເຈົ້າກຳນາຍເວນ ສິ່ງສັກສິດທັງຫຼາຍຈົ່ງມາຮັບອານິສົງຜົນບຸນຜູ້ຂ້າສົ່ງໄປໃຫ້ເດີ. ຂໍໃຫ້ຜູ້ຂ້າ ແລະ ຄົນທີ່ຜູ້ຂ້າຮັກ ລູກຜູ້ຂ້າ ມີແຕ່ຄວາມສຸກ, ຄົນທີ່ໄດ້ເຫັນພາບນີ້ ຂໍໃຫ້ໄດ້ຮັບອານິສົງຜົນບຸນນຳກັນເດີ, ມີແຕ່ຄວາມສຸກ ຄວາມສຸກເດີ. ສາທຸ.